ຂ້ອຍກໍອຸກອັນຕັນກະຫຍ້າບໍ່ຈັກຫຼາຍ. ໂຕ ອ້າຍເກິ່ງອຸກລະເດີບາດນີ້ ບໍ່ໄດ້ຫາໄຂ່ມົດແດງຄືເຂົາແຫຼະ ຄາແຕ່ມາ ຄາແຕ່ ຄາແຕ່ມາຄົວລູກຄົວເມຍເນາະ. ຄົວລູກຄົວເມຍ ຄົວ ແຫ້ງບໍ່? ໂອ້ຍ ຈົນສູນ ບໍ່ໄດ້ກິນ ສູນຈັ່ງໃດ? ຈົນມັນສັ່ນ. ຈົນສັ່ນ. ຈັກວ່າຫິວເຂົ້າເລີຍ. ບໍ່ ກວດນະ 130. ປາດໂຕ 130 ຄືຄວາມດັນບໍ່ຈັກ. ຄວາມ ອັນນັ້ນບໍ່ແມ່ນ ຄວາມເມື່ອຍນະ ຄວາມເມື່ອຍ 130. ແມ່ນ ລາວວ່າເມື່ອຍເດ້ເມຍເຈົ້ານີ້. ຜູ້ໜຶ່ງຕໍ່ຜູ້ໜຶ່ງ ເມື່ອຍໃສ່ສະຫຼອດ ຫັນວິດທີ່ນີ້ແລ້ວ ຈັກຊິເປັນແນວໃດອີກຕໍ່ໄປ. ຈັກອີ່ຫຍັງຊິມາເປັນອີກນຳບາດນີ້ເນາະ. ແມ່ນ. ຖ້າລຸ້ນໄປນຳກັນ ຫຼືຊິຖືກຫຼີກບໍ່ ໃຜຊິຮູ້ຈັກ. ສາທຸນີ້ ໃຫ້ຂ້ອຍຖືກກໍໄດ້ດອກ ຂ້ອຍຊິມາໃຫ້ດອກ. ຂ້ອຍຊິພາໄປປົວຜູ້ກຸງເທບພຸ້ນ. ໂອ້ຍ ເຊົາໂລດ. ເຊົາໂລດ ມາໆ ເຈົ້າວ່າຊິໄປກິນ ເຂົາໃຫ້ຕົ້ມເຂົ້າອັນນ່າ ເຂົ້າໂຈ້ໃຫ້ກິນກ່ອນ. ຕົ້ມເຂົ້າໂຈ້ກ່ອນ ຢ່າໄປກິນມາມ່າ ຈັ່ງໃດກໍຕິປຸງເອົາອີກແຫຼະ. ຂ້ອຍຊິວ່າປານບ້ານສະລິອີກແລ້ວ. ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ຕອນເຊົ້າໆ ມື້ນີ້ມາຢ້ຽມນ້ອງລອຍ ຄອບຄົວອ້າຍເກິ່ງ ພໍ່ແມ່ພີ່ນ້ອງ. ກໍຫຼັງຈາກທີ່ວານນີ້ເອົາຄ່າລົດສົມຮັກສາໃຫ້ເພິ່ນພາໄປໃຫ້ໝໍກໍລຽບຮ້ອຍ ມື້ນີ້ກໍເລີຍມາຢ້ຽມນະ. ພໍ່ຈະລູນເພິ່ນຢາກໃຫ້ມາຢ້ຽມເຮືອນໃກ້ບ້ານຄຽງເພິ່ນວ່າ ບາງເທື່ອເປັນຈັ່ງໃດ. ມື້ນີ້ລົມຄືເກົ່າ ແດດບໍ່ແຮງ ແຕ່ກໍມີລົມ ອາກາດພໍດີພໍດີ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງໃຫ້ກຳລັງໃຈແດ່ເດີ ຄົນລະໄລ ຄົນລະແຊ ພໍ່ແມ່ພີ່ນ້ອງ. ໜຶ່ງຄອມເມັນ ໜຶ່ງໄລ ກໍຖືວ່າເປັນກຳລັງໃຈ ແລະກໍຢ່າກົດຂ້າມໂຄສະນາເດີ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນ. ອ້າຍເກິ່ງກໍພໍດີ ຢາກ ນີ້ແຫຼະ ມື້ວານນີ້ກໍເພິ່ນໄປຫາຄຸນໝໍ ພໍ່ແມ່ພີ່ນ້ອງ. ສະບາຍດີບໍ່ນ້ອງ? ສະບາຍດີ. ເປັນຈັ່ງໃດໄປຫາໝົງຫາໝໍວານນີ້? ເອົາເບິ່ງບິນເຮົານີ້ແຫຼະ. ໂອ້ ຕ້ອງໃຫ້ເບິ່ງບິນພ້ອມເດີ ພໍ່ແມ່ພີ່ນ້ອງ ວ່າຄ່າໃຊ້ຈ່າຍເທົ່າໃດ. ຂ້ອຍກໍບໍ່ຈັກຫຼາຍຊິເວົ້າ. ບິນທັງເບິດຄ່າໃຊ້ຈ່າຍ ພໍ່ແມ່ພີ່ນ້ອງ ວ່າຕົກ 820,000 ກີບ 1,000 ກວ່າບາດ ພໍ່ແມ່ພີ່ນ້ອງ. ສັກຢາຫຼາຍແນວ ບ່າວນົງກໍໃສ່ສະໂລມນ້ຳເກືອແດ່ ພໍ່ແມ່ພີ່ນ້ອງ. ໃສ່ນ້ຳເກືອແດ່ ນ້ຳເກືອ ສີດຢາພ້ອມ. ສີດຢາ ໝົດສອງຄົນ ອັນນີ້ໝົດສາມ ທັງລູກທັງແມ່. ໂອ້ ໝົດສາມເລີຍບາດນີ້. ເບິດສາມເລີຍບາດນີ້. ໂດຍ. ແຖມພ້ອມບໍ່ນີ້? ແຖມມື້ນີ້. ຍັງເຫຼືອແຕ່ເຈົ້າ. ຍັງເຫຼືອແຕ່ຂ້ອຍ ຊື້ສອງແຖມໜຶ່ງບາດນີ້. ໂອ້ຍ ສັກສອງແຖມໜຶ່ງ ພໍ່ແມ່ພີ່ນ້ອງ. ໂອ້ ຂ້ອຍກໍອຸກອັນຕັນກະຫຍ້າບໍ່ຈັກຫຼາຍ. ໂຕ ອ້າຍເກິ່ງອຸກລະເດີບາດນີ້ ບໍ່ໄດ້ຫາໄຂ່ມົດແດງຄືເຂົາແຫຼະ ຄາແຕ່ມາ ຄາແຕ່ ຄາແຕ່ມາຄົວລູກຄົວເມຍເນາະ. ຄົວລູກຄົວເມຍ ຄົວ ຄັນບໍ່ໄດ້ເຈັບບໍ່ໄດ້ເປັນນີ້ ເຮົາກໍບໍ່ໄດ້ອຸກອັນດອກ. ອັນນີ້ມັນເຈັບມັນເປັນນີ້ ໂອ້ຍ ເກີນໄປເນາະ. ມັນເກີນໄປແລ້ວ. ເຈັບດຸໂພດບໍ່? ແມ່ນ. ເອີຍ ພໍ່ແມ່ພີ່ນ້ອງ ຕໍ່ຜູ້ໜຶ່ງຍັງຜູ້ໜຶ່ງ ຕໍ່ຜູ້ໜຶ່ງຍັງຜູ້ໜຶ່ງ ຕໍ່ຜູ້ໜຶ່ງ ຈັກຊິຢູ່ໃສບາດນີ້. ໄປຫາຢູ່ຕ່າງປະເທດຊະ ມັນງ່າຍກວ່າ. ຢູ່ຜູ້ດຽວຊະ. ຢູ່ຜູ້ດຽວຊະ. ຕ່າງປະເທດໄປຍາກ. ເອີຍ ຈັກຫຼາຍຊິເຮັດ. ເມື່ອຍນຳເນາະ. ເມື່ອຍນຳ. ເມື່ອວານນີ້ກໍໄປ ມື້ວານນີ້ ມື້ຊືນນີ້ກໍໄປ ມື້ໜຶ່ງນີ້ກໍໄປ ມື້ນີ້ກໍໄປຊື້ຢາອີກ. ໝູ່ນະໄປຫາຫຍັງໝູ່ນະ? ໝູ່ໄປຫາຢູ່ຫາກິນບໍ່? ໝູ່ໄປຫາຢູ່ຫາກິນ ເຮົາໄປຫາທ່ຽວແຕ່ ໂຮງໝໍ. ໂຮງໝໍ. ໄປຮຽນທີ່ແພດ. ໄປທະເລດ ໄປຮຽນໝໍເລີຍ. ໝູ່ຫາຢູ່ຫາກິນ ແຍ່ໄຂ່ມົດດອກມົດແດງຂາຍ ພໍໄດ້ 10 10 20 20 ໄຂ່. ອັນນີ້ເຮົາມີແຕ່ເຈັບເປັນ ເປັນ. ໂອ້ຍ ບໍ່ຈັກຫຼາຍຊິເຮັດ. ໂອ້ຍ ຊີວິດ ຕັນກະຫຍ້າແລ້ວບໍ່ຈັກແນວຊິເຮັດ. ນີ້ແຫຼະ ສັດຈະທຳຂອງຊີວິດ ສັດຈະທຳຂອງຊີວິດ ເກີດແກ່ເຈັບຕາຍ ເກີດຂຶ້ນມາແລ້ວກໍເຈັບ ເຈັບອ່ອນໆແອດໆ ຖາມວ່າກໍຕາຍ. ຄັນເຈັບ ມັນເຈັບແບບສ່ວນໃດສ່ວນໜຶ່ງກໍໄຄແດ່ ນີ້ເຈັບຕໍ່ໆນຳໆ ປ່ວຍໄຂ້ນຳໆເລີຍໆ ບໍ່ໄດ້ວ່າງມື້ໃດ. ເຈັບ ເຈັບເກີນໂພດເນາະ. ແມ່ນ. ເກີນໂພດແລ້ວນີ້ນະ ມັນເກີນເຈັບແລ້ວນີ້ນະ. ຄົນທີ່ບໍ່ເຈັບຄືອ້າຍເກິ່ງນີ້ກໍຮູ້ສຶກຢູ່ ພໍ່ແມ່ພີ່ນ້ອງ ເພິ່ນວ່າເຈັບດຸໂພດວ່າຊັ້ນເຖາະ. ແມ່ນ ຄືເຂົາວ່າ ນ້ຳຖ້ວມທົ່ງເລີຍນີ້ນະ. ນ້ຳຖ້ວມທົ່ງ ຜັກບົ້ງລົງແລງເລີຍເນາະ. ແມ່ນ ມັນຖ້ວມເກີນແລ້ວ. ໂອ້ ຍ ບໍ່ຈັກຫຼາຍຊິເວົ້າແລ້ວ ບ່າວນົງເອີຍ. ຂ້າຄືກັນແຫຼະ ຂ້ານັ່ງລູກນັ່ງເມຍ ຂ້າຍ້ອນເຈັບຍ້ອນເປັນ. ຂ້ອຍບໍ່ໄດ້ຂ້າຫຍັງ. ໂອ້ຍ ຄັນບໍ່ໄດ້ເຈັບບໍ່ໄດ້ເປັນນີ້ ຍັງວ່າໄຄເນາະ. ຍັງໄຄ. ພໍໄດ້ຫາເງິນຫາຄຳໄດ້ຢູ່ ແຕ່ອັນນີ້ ໄດ້ກໍບໍ່ໄດ້ ພໍໄດ້ຊື້ນ້ຳ ພໍໄດ້ຊື້ ພໍໄດ້ຊ່ອຍງານ. ມານັ່ງທາງນີ້ ເຈົ້າຈັ່ງຊິສະຫວ່າງ. ເຂົາ ໄປໂຮງໝໍ ໄປໂຮງບານ ມື້ໜຶ່ງໄປໂຮງບານ. ໂຍ ອັນນີ້ເຮົາກໍບໍ່ຈັກວ່າຊິເວົ້າ ມີແຕ່ເຫງົາງອມແບບນີ້ແຫຼະ. ຄົນອັນຕັນກະຍາ ໂດຍ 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 ໂດຍ. ເມື່ອວານນີ້ເພິ່ນກໍໄປຫາໝໍຮຽບຮ້ອຍເດີ ພໍ່ແມ່ພີ່ນ້ອງ. ແຕ່ວ່ານ້ອງລອຍກໍດຽວຊິໄປເບິ່ງຈັກໜ້ອຍວ່າເພິ່ນໄຄແດ່ແລ້ວບໍ່. ຕາມອ້າຍເກິ່ງວ່າກໍໄຄແດ່ໜ້ອຍໜຶ່ງເນາະ. ໄຄແດ່ໜ້ອຍໜຶ່ງ ລູກກໍເບິ່ງຜູ້ທີ່ ໂອ້ຍ ໄຄແດ່. ບຸນເພັງໄຄແດ່ ຖືກສັກຢາ. ອັນນີ້ກໍຕໍ່ລູກສາວອັນນັ້ນອີກ ລູກສາວນ້ອຍ ລູກສາວນ້ອຍບຸນມີຫັ້ນອີກ. ເອົາ ກໍຕໍ່ນຳ ເຂົາພາຮັ່ງພາມີ ເຂົາພາລ່ຳພາລວຍ ເຮົາພາທຸກພາຍາກ. ຈັ່ງໃດກະຢ່າເຝົ້າວ່າກັນເຖາະ. ໂອ້ຍ ທຳມະດາ ດຽວມັນກະຜ່ານພົ້ນໄປດອກ ຊີວິດຕອນນີ້ມັນກະຈັ່ງຊີ້ແຫຼະ ມັນລຸ່ມເລົ້າ ບັນຫາ. ຂ້ອຍກໍບໍ່ຈັກຫຼາຍຊິເວົ້າ. ວິດຍາມນີ້ກໍຈັ່ງໃດກໍແດດ ຈັ່ງໃດວ່າໄຄແດດອີກແລ້ວເນາະ ບັດນີ້ເນາະ. ໂອ້ ຄັນວ່າແດດກໍວ່າໄຄແດດອີກ ຄັນວ່າຝົນກໍໄຄຝົນອີກ ຄັນວ່າລົມກໍໄຄລົມອີກ ຈັກຕົວໃດຊິຖືກພະຍາດ. ພູມຕ້ານທານຄືມາຕ່ຳແທ້ເນາະ. ແມ່ນ. ບໍ່ຄ່ອຍໄດ້ກິນຜັກກິນຫຍ້າບໍ? ເບິ່ງເຮືອນເຂົາ ເບິ່ງບ້ານເຂົາ ໄດ້ເປັນແນວໃດ? ເປັນຄືຈັກເປັນ ເດືອນໜຶ່ງ 2-3 ເດືອນ 4-5 ເດືອນ ເຂົາເປັນເທື່ອໜຶ່ງ ປີໜຶ່ງກໍເປັນເທື່ອໜຶ່ງ ບາງເທື່ອຈົນລືມ. ອັນນີ້ກະຄືເຫັນແຫຼະພີ່ນ້ອງ ບາງຄົນກໍວ່ານ້ອງລອຍເຈັບໄຂ້ໄດ້ປ່ວຍບ່ອຍເກີນ ຄືຈະມັນຫ້າມບໍ່ໄດ້ແນວໝໍນີ້ເນາະ ກໍແມ່ນຄວາມເພິ່ນ ແຕ່ວ່າມັນຫ້າມບໍ່ໄດ້ ມັນບໍ່ຮູ້ເດ້ວ່າມັນຊິເຈັບຍາມໃດ ໄຂ້ຍາມໃດ ແນວໝໍນີ້ມັນກະຕ້ອງເຂົ້າໃຈ ຕ້ອງເຂົ້າໃຈ ເຮົາກະມາຖ່າຍແຕ່ນ້ອງລອຍກັບເພິ່ນໄຂ້ອີ່ຫຼີ ກັບເພິ່ນໄຂ້ ໄຂ້ກໍເບິ່ງສະພາບຜົວມັນເຫງົາຫຼືໃດ ເບິ່ງສະພາບຜົວກ່ອນ ເບິ່ງສະພາບຄອບຄົວເຂົາ ເນາະ. ແມ່ນ ຫຼືເປັນແນວໃດ? ສະພາບຄອບຄົວເພິ່ນແຕ່ກ່ອນກໍເປັນໄຂ້ໄດ້ປ່ວຍແບບນີ້ແຫຼະ ຕ່າງແຕ່ວ່າແຕ່ກ່ອນນະບໍ່ມີຜູ້ໃດຖ່າຍ ກໍເລີຍບໍ່ຮູ້ວ່າເພິ່ນເຈັບໄຂ້ໄດ້ປ່ວຍດຸ ແລ້ວດຽວນີ້ມີຜູ້ມາຖ່າຍ ກໍເລີຍຮູ້ວ່ານ້ອງລອຍນີ້ ຮ່າງກາຍກໍບໍ່ແຂງແຮງ ພູມຕ້ານທານບໍ່ຄ່ອຍມີ ວ່າຊັ້ນຊະ ເຈັບໄຂ້ໄດ້ປ່ວຍດຸ. ອັນນີ້ດຸ ອັນສອງກໍລົມອາກາດ ຈັກເປັນແນວໃດ ອາກາດປ່ຽນແປງຕະຫຼອດເນາະ ປ່ຽນແປງຕະຫຼອດ ເຮັດໃຫ້ເຈັບໄຂ້ໄດ້ປ່ວຍງ່າຍ. ແຕ່ວ່າກໍວ່າແຫຼະເນາະ ແຕ່ວ່າ ຂອດໜາວໆ ຂອງຂອດຮ້ອນໆ ອັນເຮົາຢູ່ບ່ອນຮ້ອນກໍວ່າຮ້ອນໂພດ ເຮົາຢູ່ບ່ອນຮົ່ມ ຊິໜາວໆ ຊິເປັນແນວນັ້ນອາກາດ. ໄປ ພາໄປເບິ່ງແດ່ ຈັ່ງໃດວ່າສັກຢາແລ້ວເປັນຈັ່ງໃດ ຫາເພິ່ນ ອ້າຍເກິ່ງອຸກແລ້ວພີ່ນ້ອງ ຕອນນີ້ອ້າຍເກິ່ງປວດຫົວ ພາສາລາວວ່າອຸກ ພາສາໄທວ່າປວດຫົວມາກ ປວດຫົວຈິງໆ. ຈົນບໍ່ໄດ້ໜຶ້ງກັບເຂົ້າ. ບໍ່ໄດ້ກິນຮອດເຂົ້າບໍ່ຈັກນີ້ເນາະ. ເປັນຈັ່ງໃດເດ້ ໄຄແນ່ລະບໍ່? ໂອ້ ຂໍອະນຸຍາດບາດຄຳເດີ ເປັນຈັ່ງໃດນ້ອງລອຍ? ໄຄແນ່ລະບໍ່? ຂ້ອຍປິດດັງໄວ້ກ່ອນ ເຈົ້າໜ້ອຍຂ້ອຍຕິດ ແຕ່ກໍບໍ່ຕິດດອກ ຂະໜາດອ້າຍເກິ່ງຍັງບໍ່ຕິດ ແຕ່ເຮົາກໍກັນໄວ້. ຂ້ອຍກໍຢ້ານຄືກັນເດ້ ຂ້ອຍແຮ່ງໄປຫຼາຍບ່ອນ. ອັນໜຶ່ງຢ້ານ ອັນສອງກໍມີຢ້ານມັນເທື່ອມັນເປັນພະຍາດໂຄວິດ ໃຜຮູ້ຈັກ. ບໍ່ໂຄວິດດອກ ເຮົານີ້ແຫຼະວິດຊື່ໆ. ແປງດີໆນີ້ ໂອ້ຍ ເຈັບແຮງເປັນ ເຈົ້າເຮັດບໍ່ຍາກໃສ່. ແປງດີໆ ພານັ່ງສະມາທິຊະບໍ່ເນາະ. ໃຫ້ມັນແລ້ວຊະ. ອັນນີ້ຕໍ່ນີ້ ມື້ຄືນນີ້ກໍບໍ່ສະບາຍ. ບຸນມີ ນີ້ຢາໄປຊື້ມື້ເຊົ້ານີ້ນະ ນີ້ ນີ້. ບໍ່ມີຢາຫົວກູດ. ຂ້ອຍໃຫ້ຊື້ສາລາຫົວກູດ ເຂົາກໍຊື້ອັນນີ້. ຢາເດັກນ້ອຍບໍ່ນີ້? ແມ່ນ. ສາລາເນາະ. ຂອງບຸນມີບໍ່? ແມ່ນບໍ່ ສາລານີ້ນະ? ຖືກແລ້ວ ຖືກແລ້ວ ສາລາ ສາລາ. ບໍ່ເຊົາ. ສາລາຫົວກູດບໍ່? ຈັກຫົວກູດຈັກຫຍັງ ກະສາລານີ້ ເຂົາຂຽນສາລາ. ອັນນີ້ເດ້ ຢາຫຍັງນີ້ ມັກບໍ່? ອັນນີ້ບໍ່? ອ່ານດູ. ອັນນີ້ກະຢາອາມັອກ ອາມັອກຊີ ອາມັອກຊີບໍ່? ໂອ້ ອາມັອກຕົວນັ້ນມັນໝົດແລ້ວຊັ້ນ ຕົວນັ້ນຢາບຸນເພັງຕົວນັ້ນ. ຢາລົດໄຂ້ ຢາດີໄອ ອາມັອກມີສອງກ່ອງ. ຂອງບຸນມີ ຂອງບຸນເພັງ. ຂອງບຸນມີ ຂອງບຸນເພັງ. ອາໂກຍນະ ຊີວິດ. ຂ້ອຍກໍບໍ່ຈັກຫຼາຍຊິເວົ້າແລ້ວ ເອີຍ. ເມື່ອຍນຳເນາະ. ເມື່ອຍນຳ ຜູ້ໜຶ່ງຕໍ່ຜູ້ໜຶ່ງ ຜູ້ໜຶ່ງຕໍ່ ຫັນວິດທີ່ນີ້ແລ້ວ ຈັກຊິເປັນແນວໃດອີກຕໍ່ໄປ. ຈັກອີ່ຫຍັງຊິມາເປັນອີກນຳບັດນີ້ເນາະ. ແມ່ນ. ຖ້າລຸ້ນໄປນຳກັນ ຫຼືຊິຖືກເລກບໍ່ ໃຜຊິຮູ້ຈັກ. ສາທຸນີ້ ໃຫ້ຂ້ອຍຖືກກໍໄດ້ດອກ ຂ້ອຍຊິມາໃຫ້ດອກ. ລືມ ຂ້ອຍຊິພາໄປປົວຜູ້ກຸງເທບພຸ້ນ. ເຮົາບໍ່ຈັກວ່າຊິເວົ້າແລ້ວ ຂ້ອຍກໍອຸກອັນຕັນກະຍາ. ອ້າວ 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 ຈັ່ງໃດບຸນມີ? ມັນກິນຢາເລີຍເດ້ນີ້. ຈັກໜ້ອຍຊິໃຫ້ມັນກິນອີກ 4 ຊົ່ວໂມງ ຄັນທ່ຽງລະກິນໂລດ. ທ່ຽງລະກິນໂລດ. ກິນເຊົ້າ ໂມງຈັກໜ້ອຍ ເຊົ້າ 6 ໂມງ ຫຼັງກິນເຂົ້າຫັ້ນດີ ຢ້ານແພ້ກະເພາະ ແຕ່ວ່າລ່າເລີງຢູ່ ບຸນມີນະ ລ່າເລີງຢູ່ເນາະ. ລ່າເລີງຢູ່ ໃຜເປັນນະ ນຶກວ່າບຸນມີກໍໜັກດອກ ໂອ້ຍ ຕົກໃຈເບິດ. ບໍ່ໄດ້ໜັກ ຈັກວ່າເບິ່ງມະແລງນີ້ ເບິ່ງຈັກໜ້ອຍນີ້ ອັນນີ້ກໍໃຫ້ກິນຢາ. ມັນຊິເປັນຫຍັງກາງຄືນເນາະ. ແມ່ນ ມັນຊິເປັນຫຍັງ ອາກາດຕໍ່ໄປນີ້ ອາກາດເຢັນໆ ຖືກແດດ ໄຄແດ່ ຕາເວັນຕົກ ເອົາແຫຼະ. ບໍ່ວ່າແຕ່ບຸນມີ ແລະ ນ້ອງລອຍກໍຫວາຍ ເລີ່ມ ອັນນີ້ກໍກິນຢາແລ້ວໄປ ເອົາແລ້ວ ຈັ່ງໃດ ຄືວ່ານັ່ງຢູ່ນຳກັນ ພັດໄຫ້ໃຫ້ກັນເຫັນແລ້ວບັດນີ້. ໂດຍ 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 ໂດຍ. ຈັກຫຼາຍຊິເວົ້າ. ນ້ອງລອຍນີ້ 100% ແລ້ວບໍ່ ຫຼືຍັງບໍ່ຮ້ອຍ? ຊ່ວງໆຢູ່ບໍ່? ສະລຶມສະລືເນາະ. ບໍ່ໄດ້ນັ້ນຊະ 50 50 50. ແມ່ນ ຍັງບໍ່ຮອດຮ້ອຍດອກ. 50 50 ນີ້ລອດຫຼືບໍ່ລອດ ຫຼືຈັ່ງໃດ ເນາະ 50 50 ຊິດີເນາະ. ຊິດີ ຖ້າມັນແມ່ນຊິລອດຫຼືບໍ່ລອດ ມັນບໍ່ຈັກອັນນັ້ນ. ອອກກຳລັງກາຍນຳ ກິນນ້ຳດຸໆ ໃຫ້ຍ່ຽວ ນະ ອີ່ຫຍັງວ່ານ້ຳຕົວ ວ່າແລ້ວນະ ມັນຄົນລະແນວ. ນ້ຳຫຍັງ? ໄຂ້ອັນນີ້ມັນກະ ລາວເຈັບຄໍແດ່ ລາວຫວັດລົງຄໍນຳ ບໍ່ແມ່ນວ່າໄຂ້ຄືໄຂ້ຍຸງ ຄັນໄຂ້ຍຸງກິນໂຕບຸນມີ ບຸນມີຫຼິ້ນຫັ້ນແຫຼ້ວ ແຊ່ແລ້ວກໍກິນ ກິນຕ່າງນ້ຳໂລດແລ້ວ. ອັນນີ້ແຫຼະເພິ່ນ ຄັນວ່າປວດກະຕົນກະໂຕ ແຕ່ວ່າຢາຕົວນີ້ກໍດີເດ້ນີ້ ມັນເຮັດໃຫ້ຄົນຮ່າງກາຍອ່ອນເພຍເດ້. ອ່ອນເພຍ ກິນນ້ຳອັນນີ້. ເມື່ອຍວານນີ້ນະ. ເມື່ອຍບໍ່ລອຍ ແບບບໍ່ມີເຫື່ອບໍ່ມີແຮງບໍ່? ໂອ້ຍ ຈົນສູນວານນີ້ນະ. ສູນຈັ່ງໃດ? ຈົນມັນສັ່ນ. ຈົນສັ່ນ. ຈັກວ່າຫິວເຂົ້າເລີຍ. ບໍ່. ກວດ 130. ປາດໂທ້ 130 ຄືຄວາມດັນບໍ່ຈັກ? ຄວາມ ອັນນັ້ນບໍ່ແມ່ນ ຄວາມເມື່ອຍນະ ຄວາມເມື່ອຍ 130. ແມ່ນ ລາວວ່າເມື່ອຍເດ້ເມຍເຈົ້ານີ້. ເມື່ອຍໃສ່ສະໂລງ. ເຮີ້ຍ ເຫັນບໍ່ ເກືອບເລີຍ ເຫັນບໍ່ ເກືອບໄດ້ຫັ້ນເດ້ ເກືອບເປັນຫານຍາຄູເດ້. ເຈົ້າຢ່າເຮັດຫຼິ້ນໄດ໋. ໂອ້ຍ ປາ ສ່ຽວຈະບໍ່ ໃນຄລີນິກແມ່ດາບໍ່? ແມ່ຈອຍ ແມ່ຈອຍ. ກໍໃຫ້ກວດເລືອດ ບໍ່ກວດກໍໄດ້ລາວວ່າ. ລາວຮູ້ແລ້ວເນາະ. ລາວຮູ້ ບໍ່ກວດກໍໄດ້. ກວດເລືອດຄົບບຸນະ. ກວດເລືອດກໍໄດ້ ເຫັນຢູ່ ກວດເລືອດກໍໄດ້ ເອໂກກໍໄດ້. ຄັກໆໆຢູ່ໝ່ອງນະ ກໍແພງແດ່ແຫຼະ. ກໍແພງແດ່ 800,000 ເມື່ອວານນີ້ 800,000 ເຫັນ 820,000 ເຂົາອີກ. ຕິດໜີ້ເທົ່າໃດ? ຕິດໜີ້ປະມານວ່າ 200,000 ປາຍນີ້ແຫຼະ. 200,000 ກວ່າ 200,000. ເຫັນບໍ່ບາດ ບໍ່ໄດ້ເຮັດຫຼິ້ນໆເດີ ນ້ອງລອຍເຈັບອີ່ຫຼີໄດ໋ນີ້. ຍິ້ມໃຫ້ດູຫັ້ນ ຍິ້ມດູ. ຍິ້ມໄດ້ບໍ່? ຍິ້ມໃຫ້ອ້າຍເກິ່ງກໍໄດ້ຕົວະ. ບໍ່ມີຮອດອາລົມຍິ້ມແລ້ວຫວາ. ຈ້າງເອົາເນາະ ຢ່າໄປເຮັດແນວນັ້ນນະ. ເພາະວ່າເຮົາເມື່ອຍແລ້ວ ເຮົາໄດ້ ເຮົາ ສູ້ໆແຫຼະລອຍເອີຍ ເຮັດຈັ່ງໃດກະ ເຮົາເມື່ອຍແລ້ວໄດ໋ ເຫັນເຮົາເວົ້ານີ້ ເຮົາຈົນເຮົາອອກປາກ ແລ້ວແຕ່ກີ້ຫັ້ນ ໄຂ້ນີ້ໄຂ້ທຳມະດາ ອັນນັ້ນໄຂ້ແບບນັ້ນນະ ອັນນີ້ມັນທໍ້ ມັນໜັກ ທໍ້ແຮງເລີຍເນາະ. ໂອ້ ສໍ້ແຮງອີ່ຫຼີ ໂຕໃດຊິເອົາລູກແດ່ ໂຕໃດຊິເອົາເມຍແດ່ ໂຕໃດຊິເອົາອັນນັ້ນແດ່ ໄປຫາຢູ່ຫາກິນແດ່ ໂຕໃດຊິໜຶ້ງເຂົ້າແດ່ ບໍ່ໄດ້ໜຶ້ງເຂົ້າຊ້ຳ. ແລ້ວບັດນີ້ກະບໍ່ມີອາຫານກິນແລ້ວບັດນີ້ເນາະ ຂາຍແຕ່ຄົວກັນນີ້ແຫຼະ ເພາະວ່າອ້າຍເກິ່ງບໍ່ໄດ້ໄປຫາເດ້ ບໍ່ມີເວລາຫາເດ້ບາດນີ້ ບໍ່ມີເວລາໄປຫາເລີຍ. ເຮົາບໍ່ຈັກວ່າຊິໄປເລີຍ ນອນກາງຄືນເອົາມືກາຍໜ້າຜາກ ໂອ້ຍ ນີ້ຄືເພງເຂົາວ່າອີ່ຫຼີ. ອຸກອັ່ງສັງຂະຍາເນາະ. ແມ່ນ. ຄັນເຫັນລູກໄປຫຼິ້ນບໍ່ ເມຍຍ່າງເລາະຫັ້ນເລາະນີ້ ເຮົາກໍພູມໃຈແດ່. ອັນນີ້ຂຶ້ນມາແຕ່ອັນນ່າ ຫາຢູ່ຫາກິນ ນອນເອົາ ເຮັດ ນອນໃກ້ຖືກຜາກຫັ້ນ. ເຮົາຖາມວ່າແນວໃດເຮີ້ຍ? ຂ້ອຍເຈັບຢູ່ຄໍນັ້ນ ອັນນີ້ເຮົາຖາມວ່າແນວໃດ ເຈັບຢູ່ບໍ່ຄໍນັ້ນ? ເຂົາວ່າດີແລ້ວ ໄຄແດ່. ບໍ່ແມ່ນເຮັດຫຼິ້ນ ຂ້ອຍບອກເວົ້າແຈ້ງໆໂລດໃດ໋ ຂ້ອຍບໍ່ໄດ້ເຄີຍຕົວະໃດ໋ ຂ້ອຍເວົ້າຄວາມແຈ້ງຄວາມຈິງໂລດໃດ໋. ວ່າຊິດີໄປຫາຂຸດຮາກຢອກຮາກຢາເບິ່ງ ຂຸດຢາຮາກຢາ. ວ່າຊິດີ ບັດໄປກວດເບິ່ງເຂົາວ່າ ປ້າ ຕາເອົາວິດານຂຶ້ນ. ບໍ່ກ່ຽວກັບຢາຕົວນີ້ເລີຍ ບໍ່ກ່ຽວເລີຍ ບໍ່ ໃນໃຈ ກໍວ່າເຮົາກໍບໍ່ມີເງິນເນາະ. ແມ່ນ ຄັນຂ້ອຍຄືເຈັບປຸບປັບນີ້ ຂ້ອຍໄປຫາໝໍໂລດໄດ໋. ອັນພວກພື້ນສະໝຸນໄພນີ້ເອົາໄວ້ກ່ອນ ເຮົາໄປຫາໝໍ. ເຮົາໄປຫາໝໍກ່ອນ ເຮົາຈະໄປເອົາສະໝຸນໄພມາໃສ່ນະ. ເຮົາຄິດວ່າມັນຊິດີ ຂອງມັນສັກເລີຍເດ້. ວ່າຍັງຄືບໜ້າ ຄືບໜ້າບໍ່ໄດ້ເດ້ ແຕ່ວ່າຕ້ອງຊິເປັນຫາອາຫານນາຍຄູອີ່ຫຼີເດ້. ເຂົາກໍແນະນຳບໍ່ວ່າໃຫ້ເຮັດຈັ່ງໃດແດ່? ອັນນັ້ນ ການຮັກສົງຮັກສານີ້ແຫຼະ ການຮັກສົງຮັກສາ ກິນຕົງເວລາ ຢາກໍໄດ້. ຕົງເວລາແຫຼະ. ແມ່ນ ບໍ່ໄດ້ກິນເຂົ້ານີ້ບໍ່ນີ້? ຈັ່ງນັ້ນກະເພາະອີກແລ້ວນີ້ ຕິປຸງ ບໍ່ໄດ້ກິນເຂົ້າໝົດເລີຍ. ຜູ້ໃດກໍບໍ່ໄດ້ກິນເຂົ້າໝົດ ຂ້ອຍແຮງຂະໜາດ ເຂົາເຈົ້າກໍໄວໆ ແຮງບໍ່ໄດ້ ໂອ້ຍ ເຊົາໂລດ ເຊົາໂລດ ມາມ່າຕົວນັ້ນ ຢ່າໄປກິນ ເຂົາໃຫ້ຕົ້ມເຂົ້າອັນນ່າ ເຂົ້າໂຈໃຫ້ກິນກ່ອນ. ຕົ້ມເຂົ້າໂຈກ່ອນ ຢ່າໄປກິນມາມ່າ ຈັ່ງໃດກໍຕິປຸງເອົາອີກແຫຼະ. ຂ້ອຍຊິວ່າປານບ້ານສະລິອີກແລ້ວ. ເນາະ ບຸນມີເນາະ. ແຂງແຮງເດີບຸນມີເດີ ສູ້ໆ ສູ້ໆເດີ. ສູ້ໆ ລະສູ້ ເອົາ ສາທຸ ນົບເດີ. ແຂງແຮງເດ້ ຈິຕະຕ່ອຍໆເດ້. ມັນບໍ່ໄດ້ຕ່ອຍເດ້ມື້ເຊົ້ານີ້ແຫຼະ. ສູ້ໆ ແຫຼະລອຍເອີຍ. ຈັ່ງໃດກະ ເງິນກະເພິ່ນຝາກມາສ່ຳນັ້ນກະພໍດີ ຄ່າຢົງຄ່າຢາ ແຕ່ກະໄຄແດ່ ມື້ນີ້ກະຖືວ່າຊ່ວງໜ້ອຍໜຶ່ງເນາະ ແຕ່ວ່າບໍ່ໄດ້ 50 50 ນະ 50 50 ບໍ່ໄດ້ຮອດ 100 ດອກ 50 ກໍພະຍາຍາມ ພະຍາຍາມ ເຮົາກໍອົດເອົາ. ມື້ອື່ນນີ້ຊິໄປປາດໃໝ່ອີກ ເຮົານີ້ບໍ່ມີເງິນແລ້ວ ໄປປາດໃໝ່ໃຫ້ເຂົາເນາະ ໄປປາດໃໝ່ໃຫ້ເຂົາແລ້ວ. ຈັ່ງໃດ ສອງສາມມື້ພຸ້ນແຫຼະຈັ່ງໄດ້ເງິນ ຈັ່ງຊິໄດ້ເງິນ ວ່າແມ່ນປາດປຶບໄດ້ປັບເນາະ. ແມ່ນ ຈົນແລ້ວພຸ້ນແຫຼະ ຈົນແລ້ວພຸ້ນ. ໂກຍ ເອົ້າ ມື້ນີ້ເພິ່ນໄດ້ມາຢ້ຽມຢາມເພິ່ນແລ້ວເດີ ກໍຖືວ່ານ້ອງລອຍກໍດີຂຶ້ນ ບຸນເພັງດີຫຼາຍແລ້ວ. ບຸນເພັງກໍດີຫຼາຍ ເພິ່ນກໍໄປຫຼິ້ນນຳເອື້ອຍແລ້ວ ບຸນເພັງກໍຖືວ່າໂອເຄ ຍັງເຫຼືອແຕ່ຄຸນແມ່ເພິ່ນກັບຜູ້ດຽວນັ້ນແຫຼະ. ບຸນມີກໍເຈັບແຕ່ຍາມກາງຄືນ ອາກາດເຢັນໆແຫຼະ ຫາກະເຈັບມື້ນີ້ ເວົ້າແນວນັ້ນ ເວົ້າແນວຊັ້ນ ຫາກະເຈັບມື້ນີ້ ມະແລງມັນຈັກຊິເປັນແນວໃດ. ມະແລງກໍຍັງບໍ່ຮູ້. ຫາກະມັນເຂົ້າມື້ນີ້. ພີ່ນ້ອງ ຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ ຂອບມົກຂອບໃຈ ໃຫ້ດີໄວໆ ນ້ອງລອຍ ສູ້ໆເດີ. ສາທຸ ສູ້ໆແຫຼະ ໄດ້ຍິນແຕ່ວ່າສູ້ໆ ອີຫຍັງເນາະ ສູ້ໆ ເຮັດປຶ້ງໆປັງໆນີ້ແຫຼະ. ເພາະວ່າຍ່າງກະຍ່າງ ຍ່າງອອກກຳລັງກາຍໄປນຳ ຍ່າງອ້ອມເຮືອນນີ້ແຫຼະ ຍ່າງຢູ່ເທິງເຮືອນ ພໍໃຫ້ ພໍຜ່ອນກໍຜ່ອນ ພໍໃຫ້ມັນອັນນັ້ນນັ້ນແຫຼະ ຮ່າງກາຍຍືດເສັ້ນຍືດສາຍ. ພາສາຂ້ອຍວ່າ ຫ້ວຍ ຍ່າງຈົງກົມໂລດແຫຼະ ຂ້ອຍບໍ່ໄດ້ວ່າຫຍັງ. ເອົາ ໄປພີ່ນ້ອງ ຂອບມຸນຂອບໃຈ ເອົາ ຂອບໃຈຫຼາຍໆເດີນ້ອງລອຍ. ສະບາຍດີ ສະບາຍດີ ສະບາຍດີນ້ອງລອຍ ໄຫວຢູ່ບໍ່? ໄຫວຢູ່. ສະບາຍດີເຫລອ? ສະບາຍດີ. ບຸນມີເກັ່ງເວີຍ.